ວ່າ ເອົາ ເຫັນດີແລະເອກະພາບກັນນັ້ນເດີ. ຕົ້ນໝາກນ້ຳມັນໃຫ້ປະໂຫຍດດັ່ງນີ້: ໜຶ່ງ ຮັກສາສິ່ງແວດລ້ອມ, ສອງ ໃຫ້ໝາກຜະລິດເປັນນ້ຳມັນ, ສາມ ຜະລິດເປັນຝຸ່ນປອດສານພິດ, ສີ່ ໃນອະນາຄົດສາມາດນຳໃຊ້ໄມ້, ຫ້າ ຢູ່ກ້ອງຕົ້ນສາມາດປູກກາເຟ, ປູກຫຍ້າລ້ຽງສັດ. ນີ້ແມ່ນເຄື່ອງບີບໝາກນ້ຳມັນຂອງວິສາຫະກິດໄມ້ສັກຫຼວງພະບາງ. ເຄື່ອງດັ່ງກ່າວໄດ້ທົດລອງບີບແກ່ນ 6 ໂຕນຕໍ່ 1 ວັນ. ການບີບໝາກນ້ຳມັນ 4 ກິໂລແກ່ນຕໍ່ນ້ຳມັນ 1 ລິດ. ຜົນວິໄຈໝາກນ້ຳມັນ ອົງການວິທະຍາສາດເຕັກໂນໂລຊີແຫ່ງຊາດ ໄດ້ຢັ້ງຢືນສາມາດຜະລິດເປັນນ້ຳມັນໄບໂອດີເຊວ ແລະ ສະມາຄົມປອດສານພິດເປັນທີ່ປຶກສາກໍໄດ້ຄົ້ນຄວ້າ ແລະ ຢັ້ງຢືນເຊັ່ນດຽວກັນ. ສ່ວນກ້າງໝາກນ້ຳມັນ ສູນວິໄຈຂອງກະຊວງກະສິກຳປ່າໄມ້ກໍໄດ້ວິໄຈທາດຕ່າງໆ ໄດ້ມາດຕະຖານ ສາມາດຜະລິດເປັນຝຸ່ນໃສ່ເຂົ້າ, ພືດຜັກ, ຕົ້ນໄມ້ໃຫ້ໝາກທີ່ປອດສານພິດ. ໂອ້ ເສຍຫາຍໄປແລ້ວ ສິ້ນໄປເບິດແລ້ວ. ທາງໂຄງການກໍໄດ້ທົດລອງນ້ຳມັນທີ່ບີບຈາກໝາກນ້ຳມັນໃສ່ລົດແລ່ນດ້ວຍນ້ຳມັນກາຊວນ ຢູ່ສູນເຕັກໂນໂລຊີແຫ່ງຊາດ ເຊັ່ນ ທົດລອງລົດຟອດ, ໂຕໂຍຕາ, ຈັກຢັນມາ, ຈັກຄູໂບຕາ. ໃນນັ້ນກໍມີອົງການເຕັກໂນໂລຊີ ແລະ ອົງການທີ່ກ່ຽວຂ້ອງໄດ້ເຂົ້າຮ່ວມໃນການທົດລອງຄັ້ງນີ້. ນີ້ແມ່ນລົດຄູໂບຕາຂອງໂຄງການ ເລີ່ມທົດລອງໃສ່ນ້ຳມັນແຕ່ປີ 2009 ຈົນເຖິງປັດຈຸບັນ. ຜູ້ເຂົ້າຊົມໂດຍມີທ່ານ ວົງເພັດ ໄຊເກີ ຢາຈົງຕົວ ກຳມະການສູນກາງພັກ, ປະທານສູນກາງສະຫະພັນກຳມະບານລາວ ແລະ ທ່ານ ຄຣິສໂຕເຟີ ເລຂາທິການໃຫຍ່ປະຈຳຂົງເຂດອາຊີປາຊີຟິກ ເຄືອຂ່າຍກຳມະບານສາກົນ. ໂຄງການ ແລະ ສະມາຊິກພ້ອມກັນເອົານ້ຳມັນໃສ່ລົດຄູໂບຕາແລ່ນທ່ຽວຊົມສວນໝາກນ້ຳມັນຢູ່ບ້ານຫ້ວຍຝ້າຍ ເມືອງຊຽງເງິນ ແຂວງຫຼວງພະບາງ.